ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເປັນວັນທີ 27 ທຸກຄົນ ບ່າວຕົ້ນຍັງຢູ່ທີ່ ສປປ ລາວ ບ້ານໂພນສະຫວັນ ເມືອງທ່າແຂກ ແຂວງຄຳມ່ວນ ບ້ານແຮງງານລາວ ຫຼືວ່າບ່າວຍອດພື້ນບ້ານ Channel ຫຼືວ່າແຮງງານລາວ Channel ນັ້ນເອງທຸກຄົນ. ມື້ນີ້ບ່າວຍອດຊິພາບ່າວຕົ້ນໄປກິນອັນນະ ກິນຫຍັງຈານ? ກ໋ວຍຕຽວ ຫຼືວ່າເຝີ ແລ້ວກໍຈະມີນ້ຳປັ່ນ ນ້ຳປັ່ນເນາະທຸກຄົນ ນ້ຳປັ່ນແບບບ້ານໆ. ນ້ຳປັ່ນນີ້ເຂົາຮ້ອງຫຍັງ? ກໍນ້ຳປັ່ນເໝືອນກັນ ນ້ຳປັ່ນເນາະ. ເອີ ບ່າວຕົ້ນຊິໃຫ້ເບິ່ງວັດກ່ອນພີ່ນ້ອງ ບ່າວຕົ້ນຊິໃຫ້ເບິ່ງວັດເນາະທຸກຄົນ. ອັນນີ້ຄືວັດເດີພີ່ນ້ອງເດີ ວັດຢູ່ບ້ານໂພນສະຫວັນ ເມືອງທ່າແຂກ ແຂວງຄຳມ່ວນ. ວັດເພິ່ນຍັງບໍ່ໃຫຍ່ທຸກຄົນ ກຳລັງ ກໍມີພະພຸດທະຮູບໜຶ່ງອົງໃຫຍ່ໆ ທຸກຄົນ ໜຶ່ງອົງໃຫຍ່ ໆ. ເຂົາເຈົ້າກໍສານແບບນີ້ເລີຍ. ເອີ ສານຕິບເຂົ້າ ໄປເບິ່ງບໍ່ ໄປເບິ່ງບໍ່? ອາຊີບນີ້ເພິ່ນສານຕິບເຂົ້າ ບໍ່ ໄປພຸ້ນກ່ອນ. ອາຊີບນີ້ເພິ່ນສານຕິບເຂົ້າເນາະທຸກຄົນ ແບບວ່າໝູ່ບ້ານນີ້ ຜູ້ຍ່າຜູ້ຍິງເພິ່ນ ມີຄົນຫຼົກງອກ ມີຫຍັງເດ້? ຮະ? ມີຜູ້ເຖົ້າຫຼົກງອກເດ້. ເອີ ມີຜູ້ເຖົ້າຫຼົກງອກ ແລ້ວມີຜູ້ເຖົ້າສານຕິບເຂົ້າ. ທຸກຄົນ ອາຊີບຫຼັກເລີຍ ສານຕິບເຂົ້າຄືກັນ. ເຮົາຊິໄປກິນນ້ຳປັ່ນເນາະອາຈານເນາະ. ຮ້ອນໆ ມື້ນີ້ເໝາະສົມກັບນ້ຳປັ່ນໄດ໋. ເຮືອນນ້ອງຫຍັງເກາະ? ນ້ອງພອຍ ນ້ອງພອຍ. ບໍ່ຮູ້ວ່າຢູ່ຫຼືບໍ່? ຢູ່ຫັ້ນແຫຼະຫະ. ເອີ ທຸກຄົນ ແບບຮ້ານແບບວ່າ ອັນນັ້ນພູເຂົາຢູ່ໃສອັນອາຈານ? ຫາ ພູເຂົາຢູ່ບ້ານເຮົາເດ້ຊະ ບ້ານນາກະເຂຍນະ. ເອີ ໄປເບິ່ງບໍ່? ໂອ້ ບໍ່ໄປເລີຍ ໄກ ບໍ່ໄປ. ທຸກຄົນ ຝັ່ງນັ້ນເຫັນບໍ່ທຸກຄົນ? ພູເຂົາ ພູເຂົາທາງນັ້ນ ບ້ານແມ່ຍາຍບ່າວຕົ້ນທຸກຄົນ. ພູເຂົາເຫັນລາງໆ ເຫັນບໍ່ທຸກຄົນ? ພູເຂົາແບບວ່າບັນຍາກາດຄືບ້ານໂພນສະຫວັນນະ ເປັນບ້ານທີ່ ໂພນຄືວ່າຄວາມສູງນະທຸກຄົນ. ໂພນນະ ເປັນອັນດິນທີ່ສູງຂຶ້ນມາ ເຂົາຮ້ອງບ້ານໂພນສະຫວັນທຸກຄົນ. ແຕ່ວ່າວິວແບບສອງຂ້າງ ລອບ 360 ອົງສາຢູ່ໃນໝູ່ບ້ານກະງາມທຸກຄົນ ງາມໆໆ ງາມໆໆ. ເນາະ ມື້ນີ້ເຮົາຊິມາກິນ ມາກິນນ້ຳປັ່ນ ນ້ຳປັ່ນ. ເອີ ນ້ຳປັ່ນ ນີ້ຄືຮ້ານກ໋ວຍຕຽວເນາະ ຮ້ານເຝີ. ຮ້ານເຝີ ເອີ ແຕ່ມື້ນີ້ເຮົາບໍ່ກິນເຝີ. ເອີ ແມ່ຄ້າ ເຮົາຊິກິນນ້ຳປັ່ນ. ແມ່ຄ້າ ແມ່ຄ້າເຊື່ອງໃຫ້ແດ່ ແມ່ຄ້າເຊື່ອງໃຫ້ແດ່. ສຸຄົນກິນນ້ຳປັ່ນເນາະ. ເອີ ເພິ່ນກິນແຕ່ນ້ຳເຫຼືອງນະ. ນ້ຳປັ່ນ ເອົານ້ຳປັ່ນແດ່ນາງ. ສະບາຍດີເນາະ ສະບາຍດີ. ບໍ່ສະບາຍດີປານໃດແຫຼະ. ຊຶມແລ້ວ. ເຮົາມາກິນນ້ຳປັ່ນນ້ອງ ຮ້ານນ້ອງສາວເພິ່ນເນາະທຸກຄົນ. ເອົາຈັກຈອກ? ເອົາແມ່ຈານ ສັ່ງແມ່ຈານ. ເຈົ້າບໍ່ເອົາບໍ່? ກໍເອົາຄືກັນຫັ້ນລະ ເຈົ້າສັ່ງກ່ອນ. ນີ້ໆ ເອົາເຝີບໍ່ມີບໍ່ນ້ອງມື້ນີ້? ຄືດຽວບໍ່ມີ. ເຝີກໍມີເດ້ພີ່ນ້ອງເອີຍ. ເຝີກໍມີ. ໃຫ້ຂໍອະນຸຍາດຖ່າຍເດີ. ເອົາຊີ້ນເບີ 2 ບໍ່? ເອົາຊີ້ນ ຂໍອະນຸຍາດຖ່າຍ. ຈ້າ. ເອົາອອກມາແມ່ຜູ້ສາວນະ. ແມ່ ແມ່ ອອກມາແມ່ ຊິລ້ຽງນ້ຳປັ່ນນີ້. ຮະ? ອັນນີ້ແມ່ຂອງແມ່ຄ້ານີ້. ໂອ້ ສະບາຍດີແມ່ ສະບາຍດີ. ສວຍງາມ. ເອີ ເປັນສາວໂສດ ນີ້ກໍສາວໂສດ. ເອີ ນີ້ທຸກຄົນ ອັນນີ້ຄືໝໍ້ກ໋ວຍຕຽວ ນ້ອງຫຍັງເກາະ? ນ້ອງພອຍເນາະ. ນ້ອງພອຍ. ຖ້າຜູ້ໃດແບບວ່າຢາກມາອຸດໜູນເພິ່ນກໍທຸກຄົນ ບ້ານໂພນສະຫວັນເດີ ເມືອງທ່າແຂກເນາະ. ຮ້ານນ້ອງເພິ່ນທຸກຄົນ ແບບນັ່ງກິນແບບນີ້ເລີຍທຸກຄົນ ຄລາສສິກ ຄລາສສິກແບບນີ້. ອັນນີ້ຄືຮ້ານນ້ຳປັ່ນ ແລ້ວກໍຮ້ານກ໋ວຍຕຽວຂອງເພິ່ນ ຂອງນ້ອງເພິ່ນເນາະ. ນີ້ຊົມວິວແບບນີ້ເລີຍທຸກຄົນ ບັນຍາກາດເນາະ ແບບວ່າລົມບໍລິສຸດເລີຍແຫຼະ ລົມບໍລິສຸດເລີຍແຫຼະນີ້ທຸກຄົນ. ນີ້ ໂອ້ ດີເດ້ນະທຸກຄົນ ນ້ອງເພິ່ນອາຍຸຍັງນ້ອຍ ຍັງຮູ້ຈັກທຳມາຫາກິນທຸກຄົນເອີຍ. ເອີ ວິທີແບບແມ່ຄ້າ ແມ່ຄ້າຜູ້ງາມເດ້. ໂສດ ໂສດຢູ່ບໍ່ແມ່ຄ້ານີ້? ໂສດ ໂສດແລ້ວ ແມ່ຄ້າກໍໂສດແລ້ວທຸກຄົນ. ຢາກຂໍສຳພາດຈັກໜ້ອຍເດີ. ນ້ອງພອຍເນາະທຸກຄົນ. ໄດ້ຢູ່ແລ້ວຫວາ? ຂາຍທຸກມື້ບໍ່ນ້ອງນີ້? ຂາຍທຸກມື້ບໍ່? ແຕ່ວ່າເປັນລະບຽບເດ້. ເອີ ຂາຍກັບແມ່ເນາະທຸກຄົນ. ອັນນີ້ລະເຂົາ ແມ່ຍັງງາມຢູ່ເດ້. ທຸລະກິດຄອບຄົວພີ່ນ້ອງເອີຍ ທຸລະກິດຄອບຄົວກໍດີ ດີ ດີ ດີ. ກໍຍັງອາຍຸຍັງນ້ອຍກໍຮູ້ຈັກທຳມາຫາກິນທຸກຄົນ. ບາງຄົນກໍອາຍຸຍັງນ້ອຍກໍຂໍແຕ່ເງິນພໍ່ເງິນແມ່. ນ້ອງສາວເພິ່ນ ອາຍຸຈັກປີແລ້ວນ້ອງພອຍນີ້? 17 ປີມື້ນີ້ເລີຍ. ມື້ນີ້ເລີຍ ມື້ນີ້ວັນເກີດຂອງເຈົ້າບໍ່ນີ້? ປ້າ ເຈົ້າຊິເຮັດໄດ້ວັນເກີດຜູ້ສາວ? ກໍຊື້ນ້ຳປັ່ນຊ່ອຍລາວນີ້ແຫຼະ. ເອີ ວັນເກີດເພິ່ນນະ ວັນເກີດເພິ່ນກໍຊື້ນ້ຳປັ່ນຊ່ອຍເພິ່ນນີ້ແຫຼະ. ໃນໃສອັນສາວນະບໍ່ກິນບໍ່ອາຫານບາງຫັ້ນ? ໂພນ ໂພນ ກິນແລ້ວແຫຼະ ອາຍເນາະ. ໂພນ ກິນບໍ່ນ້ຳປັ່ນຫາ? ດຽວບໍ່ຕ້ອງໃຊ້ເບິ່ງທຸກຄົນ. ເດ້ທຸກຄົນ ນ້ອງເພິ່ນປັ່ນໃຫ້ເນາະ. ບ່າວຕົ້ນຂໍນັ່ງກ່ອນເດີທຸກຄົນ ບ່າວຕົ້ນເມື່ອຍເດ້. ມາແດ່ແມ່ ອ້າຍຊື້ໃຫ້ກິນນີ້. ເອີ ທຸກຄົນ. ນ້ຳປັ່ນ. ຊິມເບິ່ງວ່າມັນຊິຄືຂອງແບບວ່າເຮົາເຄີຍກິນຢູ່ກຸງເທບຫຼືບໍ່? ອັນນີ້ເພິ່ນກໍເອົາຜົງ ອັນນີ້ກໍຜົງຄືຢູ່ກຸງເທບຫັ້ນແຫຼະ ຜົງຄືດຽວກັນ ແຕ່ວ່າຊິສ່ວນປະສົມກໍອາດຊິໜ້ອຍຊິຫຼາຍ ແຕກຕ່າງກັນນີ້ແຫຼະທຸກຄົນເນາະ. ອັນນີ້ເພິ່ນ ອັນດຳໆນີ້ເພິ່ນຮ້ອງຫຍັງບັດ? ໃນໃສ? ອັນດຳໆເພິ່ນເອົາໃສ່ນະ ເພິ່ນຮ້ອງຫຍັງ? ຊັອກໂກແລັດບໍ່ນ້ອງ? ບໍ່ແມ່ນ. ອັນໃດ? ໂອ້ ອັນນັ້ນນະ. ເອີ ໄຂ່ມຸກບໍ່? ເອີ ໄຂ່ມຸກ ໄຂ່ມຸກ ໄຂ່ມຸກ. ເອົາໃຫ້ນ້ອງນະແກ້ວໜຶ່ງເດີນະ. ມາເລີຍສາວໝ້ຳ ຊື່ຫຍັງເກາະ? ສາວຝົນບໍ່? ອໍ ສາວຝົນ. ໄປຮ້ອງຊື່ລາວເສຍໆຊະເລີຍ ໂອ້ຍ. ຊື່ຄົນດັງເດ້. ອໍ ຊື່ນ້ອງນ້ຳຝົນ. ມາພີ່ນາ ມາ ຢາກສຳພາດຈັກໜ້ອຍ. ບໍ່ຫົວຜູ້ສາວ ສາວ ແບບວ່າເຮົາ ແບບວ່າເພິ່ນເຄີຍມີບໍ່ພາບບັນຍາກາດແບບນີ້ ແບບວ່າ ຄືແບບຂາຍ ແບບວ່າຂາຍແບບວິທີແບບນີ້ຫັ້ນ? ກະຢູ່ວ່າປະເທດໄທມັນກະບໍ່ມີແລ້ວເນາະ ແບບນີ້ບໍ່ມີແລ້ວ. ຫາເບິ່ງຍາກ ວ່າຊິມີ ເອີ ຄັນວ່າຮ້ານນ້ອຍກະ ແຕ່ມັນກະຊິຕ່າງນີ້ຫັ້ນນະ. ຄືວ່າບ້ານເຮົາກະທຳມະຊາດ ເອົາງ່າຍໆຊະ ຖ້າມັກທຳມະຊາດກະມາທ່ຽວບ້ານ ປະເທດລາວ ເພາະວ່າປະເທດລາວມີແຕ່ທຳມະຊາດ ຄວາມຫຼູຄວາມຫຼາກະອາດຊິບໍ່ຄືປະເທດອື່ນ. ແຕ່ກະດີ ແບບວ່າຮູ້ຈັກທຳມາຫາກິນເນາະ. ກະດີເດ້ ກະດີກວ່າຂໍເງິນແມ່ເດ້ ມື້ໜຶ່ງ 10 ພັນ 10 ພັນ 10 ພັນ 20 ພັນ ກະບໍ່ມີໃຜມາໃຫ້ເຮົາດອກ. ໂອ້ຍ ໃສ່ເຮັດຫຍັງເດ້ນ້ອງ ຫູຫິ້ວ ເປືອງ. ວ່າແບບວ່າຮູ້ ແບບວ່າຢາກໃຫ້ຮູ້ແບບວ່າສະອາດຈັກໜ້ອຍຫັ້ນນະ. ເອີ ເອົາ ຂອບໃຈຊະ. ສາວຝົນບໍ່ກິນບໍ່? ເອົາແມ່ຝົນ ເອົາໃຫ້ສາວຝົນແດ່ເດີ. ຈັກໜຶ່ງ. ເອົາເລີຍ ປັ່ນໃຫ້ເພິ່ນເລີຍ. ເອົາສີຫຍັງ? ຊື່ນໃຈເນາະ. ເອົາສີນີ້ບໍ່? ຊື່ນໃຈ ຊື່ນໃຈ. ເປັນໃດນ້ອງ ຂາຍດີຢູ່ບໍ່? ກໍພໍໄດ້ຂາຍຢູ່. ຂາຍທຸກມື້ເນາະ ບໍ່ເວັ້ນແຕ່ວ່າວັນສິນວັນພະກໍຂາຍທຸກມື້ເລີຍ. ນ້ອງບໍ່ໄດ້ເຂົ້າໂຮງຮຽນບໍ່ນ້ອງຫະ? ຮຽນຈົບແລ້ວ ຈົບ ມ.4. ຈົບ ມ.4. ໂອ້ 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 ຖ້າສົມມຸດວ່າໄປຕໍ່ ມ.5 ໄປຕໍ່ຢູ່ໃສບັດນີ້? ໂຄໂດນ. ນ້ຳໂດນ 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 ມສ ໂຄໂດນ. ໂອ້ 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 ແລ້ວກໍຈະມີອັນນັ້ນນະ ກໍຈະມີສອງໂຮງຮຽນທີ່ຕິດກັນ ເປັນໂຮງຮຽນໄອ້ສົມເດັດພະເທບທີ່ມາສ້າງໃຫ້ເປັນໂຮງຮຽນຊົນເຜົ່າ. ພະເທບເພິ່ນມາສ້າງໃຫ້. ໂອ້ ເປັນໂຄງການ ແຕ່ບໍ່ຮູ້ວ່າສ້າງໝົດວະ ແຕ່ ຂໍໃຫ້ພະອົງຊົງພະຈະເລີນເນາະທຸກຄົນເນາະ ເພິ່ນວ່າ ເພິ່ນກໍມາຊ່ອຍບ້ານເຮົານີ້ຫຼາຍເດ້. ເຝີນີ້ມີເຝີຊີ້ນງົວບໍ່ນ້ອງນີ້? ຊີ້ນຄວາຍ. ເອີ ເປັນຫຍັງຄືຕ້ອງເອົາຊີ້ນຄວາຍ ມີແບບເອກະລັກແບບໃດ? ມັນ ເປັນຫຍັງ ແຊບບໍ່ ເປັນຫຍັງຄືບໍ່ເອົາຊີ້ນງົວນີ້ ໄດ້ບໍ່? ຊີ້ນງົວກໍໄດ້ບໍ່? ຊີ້ນງົວກໍໄດ້ ແຕ່ມັນໄຟບໍ່ໄດ້ ແມ່ ໄຟບໍ່ໄດ້ ມັນບໍ່ຄືດຽວ ມັນແບບຊີ້ນງົວມັນບໍ່ຢາກແຊບສ່ຳຊີ້ນຄວາຍ. ເອີ ທຸກຄົນ ຖ້າຜູ້ໃດແບບຢາກມາຈີບນ້ອງພອຍລະເບິ່ງເດີທຸກຄົນເດີ ເຂົາຮູ້ຈັກທຳມາຫາກິນເດ້. ຄົນທີ່ຈະມາເປັນຄູ່ຄອງເຂົາຫາຕ້ອງຂະຫຍັນເດ້ທຸກຄົນ ແມ່ນຊິມານອນນັ່ງກິນນອນກິນນີ້ບໍ່ໄດ້ເດ້. ເອີ. ແລ້ວດຽວຖ້າຫາກວ່າ ແບບວ່າຜູ້ໃດ ສົມມຸດວ່າຖາມນ້ອງພອຍ ຖ້າຫາກວ່າມີຜູ້ບ່າວໄທ ຫຼືວ່າຜູ້ບ່າວບໍ່ແມ່ນຄົນລາວນີ້ ສາມາດ ສົມມຸດວ່າຢາກສົນໃຈນ້ອງພອຍ ຫຼືວ່າຢາກມາຄຸຍ ບໍ່ແມ່ນວ່າຢາກມາເປັນແຟນນະ ຢາກມາຄຸຍ ຫຼືວ່າຢາກມາ ຢາກຮູ້ຈັກ ວ່າຊັ້ນ ລາງເທື່ອຢາກມາທ່ຽວ ເພິ່ນກໍຢາກມາທ່ຽວ ຢາກມາແວ່ນ້ອງພອຍ ຊ່ອງທາງຕິດຕໍ່ໄດ້ບໍ່ເນາະ ແຕ່ວ່າສົມມຸດວ່າຖ້າຫາກວ່າມາຫານະ ແບບວ່າມາຫາບ່າວຍອດ ມາທ່ຽວໄດ້ບໍ່? ເອົາເພິ່ນປັ່ນກ່ອນເນາະທຸກຄົນ. ປິດໝໍ້ບໍ່ເນາະ? ເງິນຈ່າຍເນາະ. ຫື? ເງິນຈ່າຍກໍໄດ້. ອະໄລ? ໄດ້ກິນຈ່າຍກໍໄດ້. ເອີ ກໍແນວນັ້ນແຫຼະ. ໃຫ້ຫຼາຍ ຈອກ 10 ພັນນີ້ແພງບໍ່? ປະມານຢູ່ພຸ້ນນີ້ຈັກບາດ ອັນນີ້ ປະມານຈັກບາດ? ຄັນປັ່ນກະປະມານ 40 35. ອັນນີ້ 10 ພັນນີ້ ມັນກະຊິມີແບບວ່າແກ້ວລະ 20 ບາດ. ມັນກະມີຫຼາຍລົດ ລົດແຕງໂມ ແຕງໂມກະມີ. ທຸກມື້ນີ້ເພິ່ນພັດທະນາແລ້ວ. ແລ້ວແຕ່ເກນເນາະ. ນ້ອງພອຍຂາຍມາຈັກປີແລ້ວນ້ອງ? ກຳລັງຂາຍປີນີ້ບໍ່? ຂາຍ ປີກາຍນີ້ກໍຂາຍ ຂາຍແລ້ວເຮົາປິດ ເພາະວ່າມັນໜາວແລ້ວເຮົາກໍປິດ. ໂອ້ ມັນໜາວກໍບໍ່ມີຜູ້ຊື້ເນາະ. ມະນາວນ້ອງກໍຕ້ອງຂາຍຈ້ຳເອັນບັດນີ້ ປີໜ້າເດີ. ນາວຕ້ອງຂາຍຈ້ຳເອັນບັດນີ້ ເຂົາມານັ່ງຜິງໄຟກິນຈ້ຳເອັນພ້ອມ. ຍາມຮ້ອນກໍນ້ອງກໍຂາຍນ້ຳປັ່ນໂອລ້ຽງ. ປີໜ້ານີ້ຊິມີ FC ໄທມານຳເຮົາຢູ່ບໍ່? ສົມມຸດ ຈັກແຫຼະ ເພິ່ນວ່າບອກແບບວ່າ ຖ້າຫາກວ່າມາບ້ານບ່າວຍອດນະ ເຫັນພາບບັນຍາກາດ ແລ້ວກໍເຫັນຜູ້ສາວນີ້ ເພິ່ນວ່າຢາກແບບວ່າ ຢາກມາ ແບບວ່າຢາກໃຫ້ບ່າວຕົ້ນກັບບ່າວຍອດໃຫ້ແບບວ່າບອກລ່ວງໜ້າແດ່ ເພິ່ນວ່າ. ເອົາຜູ້ບ່າວຫຼໍ່ໆມາໃຫ້ເດ້. ເອົາ ນ້ອງມັກຄົນຫຼໍ່ ຫຼືວ່າຄົນມາທຳມາຫາກິນນີ້? ເອົາ ທຳມາຫາກິນ. ມັກຄົນທຳມາຫາກິນ ວ່າງ່າຍຊະ. ເອົາຜູ້ລ້ຽງເຮົາໄດ້ຫັ້ນແຫຼະເນາະ. ເອົາຜູ້ລ້ຽງເຮົາໄດ້ ຫຼືວ່າເອົາຄົນສູ້ໄປນຳກັນ ມັນຄົນລະຢ່າງກັນໄດ໋ເນາະ. ລ້ຽງເຮົາໄດ້ ຄືວ່າເຮົານີ້ແຕ່ງໂຕງາມເສີມສວຍແຕ່ລະມື້ ແຕ່ມີຜູ້ລ້ຽງກັບສູ້ໄປນຳກັນ. ນ້ອງຊິເອົາຕົວໃດ? ສູ້ໄປນຳກັນ. ສູ້ໄປນຳກັນ. ສົມມຸດວ່າມີຄົນເບິ່ງຄລິບອ້າຍຢູ່ ຢາກຕິດຕໍ່ນ້ອງຫັ້ນນະ ຕິດຕໍ່ທາງແອັບຫຍັງ? ແອັບຟ້າບໍ? ເຟສບໍ? ຊື່ຈັ່ງໃດນ້ອງ? ສາວພອຍເດັກດີ. ເບິ່ງ ອ້າຍເບິ່ງແດ່ ໃຫ້ເບິ່ງຄັກໆ. ລາງເທື່ອ FC ໄທເພິ່ນຢາກມາທ່ຽວ ແລ້ວເພິ່ນຢາກມານັ່ງກິນແບບນີ້ ບັນຍາກາດແບບນີ້ຫັ້ນນະ. ລາງເທື່ອເພິ່ນຢາກມາຊື້ໄກ່ຕົ້ມບ້ານນ້ອງພອຍນີ້ເນາະ. ນີ້ເດີພີ່ນ້ອງ. ເຫັນບໍ່? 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 ໜ້າຊິເຫັນຢູ່ເນາະທຸກຄົນເນາະ. ນີ້ເດີທຸກຄົນເດີ. ສາວພອຍ ດ ເດັກດີ ນີ້ທຸກຄົນເດີ. ເປັນພາສາລາວເນາະ. ເປັນພາສາລາວເດີພີ່ນ້ອງເດີ ເປັນພາສາລາວ. FC ໄທເພິ່ນຈະພິມໄດ້ຫຼື ໄດ້ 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 ເພິ່ນກໍໄດ້ແລ້ວເນາະ ເພິ່ນກໍ ໂອ້ຍ ເກັ່ງ. ອັນນີ້ເຮົາກໍອັນນັ້ນເນາະ. ມາ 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 ຝົນ ມັນເປື່ອຍໄປເລີຍ. ວັນເກີດເພິ່ນ ກໍເລີຍຈັດປາຕີ້ພິເສດຈັກໜ້ອຍ. ວັນເກີດນ້ອງ 17 ປີ ວັນທີ 27 ມີນາ. ເກີດວັນທີ 27. ມື້ນີ້ວັນເກີດນ້ອງພອຍເດີທຸກຄົນເດີ. ວັນທີ 27 ມີນາເນາະ. ຂໍໃຫ້ FC ແບບຮ່ວມອວຍພອນວັນເກີດໃຫ້ນ້ອງເພິ່ນແດ່ທຸກຄົນເນາະ. ນ້ອງເພິ່ນກະຄົບ 17 ປີບໍລິບູນທຸກຄົນ ວັນທີ 27 ມີນາຄົມເນາະ 17 ປີບໍລິບູນ. ອັນນັ້ນແມ່ເນາະນ້ອງເນາະ. ພໍ່ໄປໃສຊະພໍ່? ພໍ່ໄປເຮັດວຽກ. ໂອ້ ຢູ່ກັບແມ່ກັບພໍ່ສອງຄົນສາມຄົນນີ້ບໍ? ຢູ່ກັບແມ່ກັບແມ່ອຸ້ຍ ພໍ່ໄປເຮັດວຽກຢູ່ວຽງ. ບໍ່ໄດ້ມາ. ອ້າຍບໍ່ມີບໍອ້າຍ? ເຮົາເປັນລູກກົກ. ມີນ້ອງ ນ້ອງຈັກຄົນ? ສາມ. ໂອ້ ລູກກົກກໍຕ້ອງສູ້ຕ້ອງຊົນໄດ໋ ລູກກົກນີ້. ສະໄໝນີ້ແບບວ່າລູກກົກກໍຍັງສະບາຍແດ່ ຖ້າສະໄໝເຮົາລູກກົກນີ້ແຮ່ງລຳບາກ. ບໍ່ມີໃຜໂຕສູງເນາະ. ແມ່ນ ລູກກົກ ລູກກົກແຕ່ກີ້ຫາບນ້ຳ ສະໄໝທຸກມື້ນີ້ຄືນ້ຳຄືບໍ່ໄດ້ຫາບເນາະທຸກຄົນ ໃສ່ໄດປັ່ນຂຶ້ນມາ. ຢູ່ບ້ານ ນ້ອຍແລ້ວ. ນ້ອງກໍບໍ່ໄດ້ເຄີຍໄປເຮັດງານໃສມາກ່ອນບໍ່? ໄປ. ເຮັດງານໃສ? ຢູ່ສະຫວັນ. ເຮັດງານຫຍັງນ້ອງ? ງານບ້ານ. ນ້ອງໄປເຮັດງານຢູ່ສະຫວັນ ຢູ່ບ້ານອ້າຍຜູ້ ຢູ່ສະຫວັນຜູ້ ເຮັດງານບ້ານ. ເດືອນເທົ່າໃດນ້ອງ? ເດືອນລະລ້ານປາຍ. ຖ້າສົມມຸດວ່າຄິດວ່າຕອນນີ້ມີຄົນຈ້າງລ້ານປາຍ ນ້ອງຊິໄປບໍ່? ບໍ່ໄປ. ຫາຢ່າງນີ້ໄດ້ຫຼາຍກວ່າແນ່ນອນ. ດຽວນີ້ເຂົາເຈົ້າຍັງຢາກໄດ້ເຮົາໄປເຮັດຢູ່ໃນເມືອງນີ້ ອັນແບບເຮົາເປັນຄົນງານແກ່ ເຂົາເຈົ້າຢາກໃຫ້ໄປເຮັດເດືອນໜຶ່ງ 3 ລ້ານ 3 ລ້ານປາຍ ເຮົາຍັງບໍ່ໄປ. ແບບຫານີ້ມັນສະບາຍໃຈກວ່າເນາະ. ສົມມຸດວ່າເດືອນໜຶ່ງລ້ານປາຍກະ ເຮົາໄດ້ກຳໄລມື້ລະ 50 ພັນ ທຸກຄົນ 50 ພັນ ຄື 80 ບາດນີ້ 80 ບາດ. ແຕ່ເຮົາຂາຍເອງ ເຮົາບໍ່ມີແບບວ່າ ເຮົາເຮັດວຽກບ້ານການເຮືອນພ້ອມ ກວາດເຮືອນກວາດຊານ ຊັກຜ້າຊັກເພີໃຫ້ພໍ່ໃຫ້ແມ່ເນາະ ແຕ່ເຮົາຂາຍຂອງໄປນຳ ມັນກໍຊິດີກວ່າແບບໄປເປັນແຮງງານເຮັດງານບ້ານ ລ້ານຫ້າ ສົມມຸດລ້ານຫ້ານີ້ມັນກໍບໍ່ຄຸ້ມເນາະ. ແຕ່ກ່ອນມັນກໍເປັນແນວຄິດອີກແບບໜຶ່ງເນາະນ້ອງເນາະ ກໍເລີຍໄປເນາະ. ແຕ່ຕອນນີ້ກໍຄືວ່າແນວຄິດຂອງນ້ອງເພິ່ນກໍກວ້າງຂຶ້ນ ເກັ່ງຂຶ້ນ ວ່າງ່າຍຊະ ປະສົບການກໍເກັ່ງຂຶ້ນ ກໍເລີຍແບບວ່າມາຕັ້ງຮ້ານນ້ອຍໆ ທຸກຄົນ. ຢາກບໍ່ ອັນນີ້ຢາກໃຫ້ບ່າວຕົ້ນສຳພາດນ້ອງແດ່ວ່າ ແບບວ່າສົມມຸດວ່າ ຄືຕອນນີ້ເນາະ ຄືແບບວ່າເຮົາເປີດຮ້ານປະມານນີ້ຫັ້ນນະ ຖ້າຫາກວ່າມີເງິນຫັ້ນນະ ແບບວ່າເພິ່ນຢາກແບບວ່າ ຢາກໄດ້ຮ້ານໃຫຍ່ກວ່ານີ້ບໍ່ ແບບນີ້ ປະມານນີ້. ຢາກໃຫ້ບ່າວຕົ້ນສຳພາດເພິ່ນ. ກັບເພິ່ນກໍຕາມຄວາມຄິດຂອງບ່າວຕົ້ນນະ ອັນນີ້ບ່າວຕົ້ນຄິດແທນເພິ່ນເລີຍ ມື້ໜ້າເພິ່ນກໍຊິເຮັດໃຫຍ່ກວ່ານີ້ແຫຼະ ເນາະນ້ອງພອຍ ຊິເຮັດໃຫຍ່ກວ່ານີ້ແນ່ນອນ ເພາະວ່າເພິ່ນເຫັນຊ່ອງທາງແລ້ວເດ້ ກໍເຫັນຊ່ອງທາງແບບຄ້າຂາຍມາແຕ່ຍັງນ້ອຍ ຄົນ ກະດົນຫັ້ນແຫຼະເພື່ອຊິໄດ້ເນາະ. ບໍ່ໄດ້ຄິດແບບວ່າຢາກໄປທົ່ງໄປໄທບໍ່ນ້ອງ? ຍັງບໍ່ຄິດຕອນນີ້. ເຮົາບໍ່ຢາກໄປ. ເປັນຫຍັງ? ເອົາ ຄວາມຄິດຂອງນ້ອງ. ເຮົາບໍ່ຢາກໄປໄທ. ເປັນຈັ່ງໃດ? ເອົາ. ເຮົາຢ້ານ. ນັ້ນ ຢ້ານຫຍັງ? ເອົາຄວາມຄິດ ເອົາ ຢ້ານຫຍັງ? ເຮົາບໍ່ຢາກໄປ ເຮົາບໍ່ຮູ້ພາສາເຂົາ. ເຮົາກໍເປັນລູກຄົນໄທ ແຕ່ເຮົາບໍ່ຢາກໄປ ເຮົາບໍ່ຮູ້ພາສາ. ນ້ອງເປັນລູກເຄິ່ງບໍ່? ພໍ່ເປັນຄົນໄທ. ນ້ອງມີບັດບໍ່? ມີບັດໄທບໍ່? ມີແຕ່ອັນແບບອັນ ໃບແຈ້ງເກີດ. ແຕ່ຕອນນີ້ພໍ່ນ້ອງກໍຍັງຕິດຕໍ່ນ້ອງຢູ່. ນ້ອງກໍໄປສາມາດເປັນຄົນໄທໄດ້ ຊິເປັນຫຍັງ? ໃບແຈ້ງເກີດກໍມີຢູ່ພຸ້ນ. ເຮົາບໍ່ຢາກໄປ. ເພາະວ່າມັນຄວາມຜູກພັນ ວ່າເນາະ. ແຕ່ຄວາມຜູກພັນ ອ້າຍວ່ານ້ອງຕ້ອງໄດ້ໄປແຫຼະ ຕ້ອງໄດ້ໄປ. ແຕ່ຕອນນີ້ນ້ອງອາດຊິແບບວ່າບໍ່ຢາກໄປ ແນວຄິດຢ້ານ ຢ້ານ. ໃນນີ້ແຫຼະ ຄືວ່າຕົ້ນແຕ່ກີ້ພໍ່ແມ່ຫ້າມບໍ່ໃຫ້ໄປ ຢ້ານລູກຢ້ານ ເຫັນໃນທີວີມັນຢ້ານ. ຄືເຮົາເບິ່ງຂ່າວຕະຫຼອດ ທຸກຄົນ ເບິ່ງຂ່າວຕະຫຼອດ ຄືວ່າປະເທດໄທນີ້ເປັນປະເທດທີ່ໂຫດຮ້າຍຫັ້ນນະ. ແຕ່ຈິງແລ້ວບໍ່ແມ່ນເລີຍ ບໍ່ແມ່ນເນາະ ບໍ່ແມ່ນ. ເປັນທີ່ບ້ານທີ່ມີລະບຽບນະ ຄົນອັດທະຍາໄສດີ. ປະເທດໄທເປັນປະເທດທີ່ຢູ່ງ່າຍສຸດ. ນ້ອງເກີດຢູ່ພຸ້ນ ມີໃບແຈ້ງເກີດ. ຖ້າວ່ານ້ອງ ສົມມຸດວ່ານ້ອງຕ້ອງການຢາກເປັນຄົນໄທ ນ້ອງກໍເອົາໃບແຈ້ງເກີດໄປກໍໄດ້ເນາະ ງ່າຍໆ ປະເທດໄທງ່າຍໄດ໋. ຖ້າໂອກາດໜ້າຫັ້ນນະ ອ້າຍແນະນຳໃຫ້ນ້ອງເກັບໄວ້ດີໆ ໃບແຈ້ງເກີດ. ກໍຢູ່ເຮືອນນີ້ບໍ່ຕອນນີ້? ຢູ່ເຮືອນນີ້. ເກັບໄວ້ດີໆ ໃສ່ກໍໄວ້ດີໆ ນ້ອງ. ເທື່ອແມງຊົງແມງສາບກັດ ມື້ໜຶ່ງເຮົາຫາເວົ້າບໍ່ໄດ້ອະນາຄົດເນາະ. ຖ້າຫາກເຮົາໄປເນາະ ແບບວ່າເຮົາບໍ່ຢາກ ສົມມຸດວ່າເຈົ້າໄປນີ້ ເຈົ້າບໍ່ຢາກເຮັດບັດເນາະ ເຈົ້າກໍໄປເຮັດບັດປະຊາຊົນຢູ່ພຸ້ນເນາະ. ເພາະພໍ່ເຮົາເປັນຄົນໄທຢູ່ແລ້ວ ຄົນໄທເຂົາບໍ່ໄດ້ປະໄດ້ຖິ້ມສາຍເລືອດເຂົາເດ້ ຄົນໄທອະ. ເຖິງວ່າເທົ່າໃດປີກໍຢ່າ ເຈົ້າມີຫຼັກຖານທີ່ເກັບໄວ້ ໃບແຈ້ງເກີດໃບຫຍັງຫັ້ນນະ ເຮົາກໍສາມາດເຮັດໄດ້. ພໍ່ເປັນຄົນໄທ. ພໍ່ເຮົາກໍບອກໃຫ້ໄປເຮັດບັດອີ່ຫຍັງນີ້ແຫຼະ ຢູ່ໄທ. ແຕ່ຖ້າຫາກຄືເຮົາໄປ ຖ້າຫາກເຮົາໄປທຳງານແລ້ວນະ ເຮົາກໍມີສິດຫຼາຍຢ່າງໃນການທີ່ເຮົາເປັນລູກເຄິ່ງວ່າຊັ້ນເນາະ. ແມ່ນໆໆໆ ກໍໄດ້. ສົມມຸດວ່າຄືເຮົາ ຄືນີ້ເນາະ ສົມມຸດວ່ານ້ອງພອຍເນາະ ໄປເຮັດບັດຕັ້ງແຕ່ອາຍຸ 10 ຂວບ. ຕອນນີ້ຄືລັດຖະບານເພິ່ນແຈກ ແຈກເງິນນະ ອາຍຸແຕ່ນ້ອຍຫາ 17 18 ນີ້ຄົນລະໝື່ນລະ ແຈກໃຫ້ຊື່ໆນີ້ນະ. ເພິ່ນກໍໄດ້ແລ້ວເນາະ. ໄດ້ແລ້ວນີ້. ເພິ່ນແຈກໄດ້ ເດັກນ້ອຍກໍໄດ້ ບໍ່ແມ່ນໄດ້ແຕ່ຜູ້ເຖົ້າໄດ໋ ຊຸມື້ນີ້ ເດັກນ້ອຍ 16 17 ກໍໄດ້ ເກີດມາລະໄດ້ແລ້ວນະ. ຄືປະເທດໄທ ວ່າງ່າຍຊະ ມືນຕາລະໄດ້ໂລດ. ພໍ່ນ້ອງນະເປັນຄົນອີສານບໍ່ ຫຼືວ່າເປັນຄົນໄທແທ້ເລີຍ? ຄົນອັນພິດສະນຸໂລກ. ໂອ້ ຄົນເໜືອ ພີ່ນ້ອງ ພີ່ນ້ອງເບິ່ງເອົາເດີ ລູກຫຼານໃຜ ພີ່ນ້ອງທາງພິດສະນຸໂລກເນາະ. ເອີຍ ມີ FC ມັນໃຜນະ ພິດສະນຸໂລກ ມີ ກໍພີ່ແໝ່ມບໍ່ໄດ້ພິດສະນຸໂລກ. ໂອ້ ເຮົາຄິດວ່າຢູ່ ອໍ ພີ່ແໝ່ມເນາະ ບ້ານພີ່ແໝ່ມເນາະ. ເບິ່ງເອົາເດີພີ່ນ້ອງ ພີ່ນ້ອງຜູ້ໃດທາງ FC ພິດສະນຸໂລກ ເບິ່ງເອົາເດີເນາະ. ລູກຫຼານຂອງທ່ານກະຂາຍນ້ຳປັ່ນຢູ່ນີ້ແຫຼະທຸກຄົນ ຂາຍນ້ຳປັ່ນຢູ່ນີ້ ແຕ່ນ້ອງກໍບໍ່ໄດ້ຮຽກຮ້ອງອີ່ຫຍັງເນາະ. ບໍ່ໄດ້ວ່າຢາກໄດ້ສັນຊາດ ບໍ່ໄດ້ວ່າ ບໍ່ໄດ້ວ່າຢາກກະຕືລືລົ້ນຫັ້ນນະ. ບໍ່ໄດ້ວ່າຢາກໃຫ້ມີແບບວ່າມາ ແບບວ່າທາງພຸ້ນກໍບໍ່ເປັນຫຍັງນະ ແຄ່ວ່າຮູ້ກັນຢູ່ວ່າຊັ້ນຊະເນາະ ແບບວ່າຮູ້ກັນຢູ່ ເພິ່ນກໍຕິດຕໍ່ກັນຢູ່ ເພິ່ນວ່າ. ພິດສະນຸໂລກຄົນເໜືອເນາະ. ຄັນບໍ່ມາກໍບໍ່ຮູ້ເດ້ນີ້. ບໍ່ມາບໍ່ຮູ້ເດີ. FC ເພິ່ນວ່າ ມີຄົນແບບວ່າເຊື້ອສາຍເນາະ ເຊື້ອສາຍໄທ. ຍັງຫຼາຍທຸກຄົນ ແບບວ່າຄົນລາວ ລູກເຄິ່ງໄທລາວນັ້ນຍັງຫຼາຍເນາະ. ອັນນີ້ກໍບໍ່ຮູ້ເດ້ ບ່າວຍອດກໍບໍ່ຮູ້ເດ້. ຍັງຫຼາຍເດ້ ຍັງຫຼາຍ. ບ່າວຍອດກໍບໍ່ຮູ້ເດ້ວ່າເພິ່ນເປັນລູກເຄິ່ງນີ້ນະ. ຖ້າບ່າວຍອດຮູ້ ບ່າວຍອດເວົ້າມາແຕ່ເຮືອນພຸ້ນ ຈະບອກຖາມເອົາຕົ້ນສຳພາດເລີຍນະ. ອັນນີ້ກໍບໍ່ຄຸຍກໍບໍ່ຮູ້ເດ້. ຍັງຫຼາຍ ຍັງຫຼາຍທຸກຄົນ ຄົນທີ່ແບບວ່າຍັງບໍ່ມີຕິດຕໍ່ຍາດທາງຝັ່ງໄທຫັ້ນນະ. ລາງເທື່ອແບບວ່າພໍຢູ່ກໍຢູ່ໄປຈັ່ງຊີ້ນະທຸກຄົນ. ໂອເຄເນາະນ້ອງເນາະ ຂອບໃຈຫຼາຍໆເດີນ້ອງເດີ ຂອບໃຈຫຼາຍໆ ຂໍໃຫ້ນ້ອງຂາຍດິບຂາຍດີທຸກຄົນ. ຖ້າ FC ໄທເພິ່ນຢາກມາສະໜັບສະໜູນສາຍເລືອດຂອງພວກທ່ານ ກໍສາມາດມາໄດ້ທຸກຄົນ ບ້ານໂພນສະຫວັນ ເມືອງທ່າແຂກເນາະ. ປັກໝຸດມາໂລດເນາະທຸກຄົນ ບ້ານໂພນສະຫວັນ ເມືອງທ່າແຂກ ບ້ານນ້ອງພອຍທຸກຄົນ. ບ້ານເພິ່ນກໍຊິມີຢູ່ໝ່ອງສາມແຍກເນາະ ຈານເນາະ ສາມແຍກຢູ່ນີ້ເນາະ. ເປັນຮ້ານນ້ອຍໆເດີທຸກຄົນ ນີ້ເດີ ຮ້ານຂອງເພິ່ນ. ເບິ່ງຕົ້ນຊິຖ່າຍ ຖ່າຍຮ້ານ ຖ່າຍຮ້ານໃຫ້ເບິ່ງ ຕົ້ນຊິຖ່າຍໃຫ້ເບິ່ງເນາະ. ເພື່ອ FC ໄທຢາກສະໜັບສະໜູນ ເພື່ອແບບຕົກແຕ່ງຮ້ານບໍ່. ນີ້ທຸກຄົນ ຮ້ານນ້ອງເພິ່ນທຸກຄົນ ຮ້ານນ້ອງເພິ່ນແບບນີ້ ກໍຊິມີຕົ້ນຄູນຂອງຂ້າງທາງທຸກຄົນ ຕົ້ນຄູນສອງຂ້າງທາງ. ເຮືອນນ້ອງເພິ່ນຊິເປັນແບບນີ້ ນີ້ ເປັນແບບນີ້ ແບບວ່າໃຈສູ້ເນາະ. ມີຕົ້ນທຶນ ແຕ່ວ່າແບບວ່າໃຈສູ້ເນາະ. ແມ່ນໆໆໆ ແບບວ່າ FC ໄທຊິຄິດວ່າ ໂອ້ຍ ເຮືອນນ້ອງພອຍຄືເຮືອນຫຼັງໃຫຍ່ແທ້ ຄືບ່າວຕົ້ນວ່າມາຕະຫຼອດຫັ້ນ. ຄືວ່າຄົນລາວນີ້ມັກເຮັດເຮືອນເນາະ ຖ້າມີເງິນກໍຕ້ອງເຮັດເຮືອນກ່ອນເປັນອັນດັບແລກ. ບໍ່ ໜຶ່ງ ດຽວຈະອະທິບາຍໃຫ້ເບິ່ງ. ໜຶ່ງ ຄືອັນນີ້ແບບວ່າ ອັນນີ້ບໍ່ ແບບວ່າເຮືອນແບບຫຼາຍຄົນສ້າງ ຄືວ່າ ຄືເມື່ອກ່ອນເນາະ ເພິ່ນກໍຢູ່ເປັນຄອບຄົວໃຫຍ່ ພໍທີນີ້ແຍກຍ້າຍກັນໄປ. ອັນນີ້ຄື ຊິເວົ້າອະທິບາຍນະ ແບບວ່າເປັນຄອບຄົວໃຫຍ່ວ່າຊັ້ນຊະ. ຄືຜູ້ນີ້ກໍຫຼັງຈາກສ້າງບ້ານນີ້ເນາະ ຕອນແຕ່ແລກຄືເຮົາໄປຫາເງິນສ້າງບ້ານ ກໍຄືອ້າຍ ມີເອື້ອຍ ມີນ້ອງແບບຊີ້ນະ ມີຂອງເອື້ອຍ ຂອງນ້ອງ ຂອງແມ່ເພິ່ນນະ ມີຫຼາຍຄົນ ຫ້າຫົກຄົນແບບຊີ້ນະ ກໍລວມກັນ ແລ້ວກໍແຍກຍ້າຍ ກໍຄືເຮືອນຫຼັງນີ້ກໍເພິ່ນຢູ່ແບບຊີ້ນະ ເປັນລຸ້ນຕໍ່ລຸ້ນວ່າຊັ້ນຊະ. ກໍເລີຍແບບວ່າມີບ້ານຫຼັງໃຫຍ່. ຮ້ານຂອງນ້ອງເພິ່ນເຮັດແບບລຽບງ່າຍທຸກຄົນ ໄມ້ກົມເນາະ ໄມ້ກົມໆ ນີ້ ໄມ້ກົມເດີທຸກຄົນ ຮ້ານຂອງນ້ອງເພິ່ນນີ້. ບ່າວຕົ້ນກໍມາສະໜັບສະໜູນນ້ອງເພິ່ນທຸກຄົນ ນ້ຳປັ່ນຄົນລະແກ້ວທຸກຄົນເນາະ. ໂອເຄທຸກຄົນ ສຳລັບຄລິບນີ້ເນາະ ບ່າວຕົ້ນກໍຊິຂອບບຸນຂອບຄຸນ FC ທຸກໆຄົນ ຂອບມົກຂອບໃຈນ້ອງພອຍເນາະ ທີ່ໃຫ້ຄວາມຮູ້ມື້ນີ້. ອ້າຍກໍໄດ້ມາສອບຖາມວ່າຂາຍດີບໍ່ ເສດຖະກິດເປັນຈັ່ງໃດເນາະ ກໍເລີຍແບບຮູ້ເລິກເຊິ່ງວ່ານ້ອງເພິ່ນນີ້ເປັນເລືອດສອງສີ ລາວໄທເນາະທຸກຄົນ. ໂອເຄນ້ອງພອຍ ຂອບມົກຂອບໃຈເດີນ້ອງເດີ. ສະຫວັດດີຄັບຜົມ.